ປັນຈັ່ງໃດຕອນນີ້ ໂສດຄືເກົ່າບໍ່? ໂສດຄືເກົ່າ. ບໍ່ມີຄົນລົມ ບໍ່ມີຄົນຄຸຍ. ອໍ ຫຼາຍໆຄົນ ຫຼາຍໆ FC ເວົ້າວ່າ ໂອ້ ສາວປາຍຄືຂະຫຍັນແທ້ວ່າ ທັງງາມທັງຂະຫຍັນ ແມ່ນບໍ່? ງາມບໍ່ເຈົ້າ? ບໍ່ງາມ ບໍ່ງາມ. ບໍ່ລົມກໍເຫັນຄັ້ງແລກເດ້. ແມ່ນບໍ່? ງາມອີ່ຫຼີ. ແມ່ນ. ຍິ້ມງາມເນາະ. ທັກທາຍສະບາຍດີ FC ເບິດສູ່ຄູ່ສູ່ຄົນຄືເກົ່າພີ່ນ້ອງເອີຍ. ມື້ນີ້ບ່າວວົງກໍໄດ້ເດີນທາງໄປສູ່ໝູ່ບ້ານພຸນມາມີຄືເກົ່າທຸກຄົນ. ບ່າວວົງກໍໄດ້ໄປຫາສາວປາຍທຸກຄົນ. ຕອນນີ້ກໍຄືມາຮອດເຮືອນຊານສາວປາຍແລ້ວ ເພາະວ່າບ່າວວົງກໍບໍ່ໄດ້ຖ່າຍໃນການເດີນທາງ ເພາະວ່າໂທລະສັບມັນກໍຖ່າຍຍາກທຸກຄົນເອີຍ. ຈັ່ງໃດກໍຝາກໄປຕິດຕາມຮັບຊົມນຳກັນທຸກຄົນ. ບ່າວວົງກໍບໍ່ໄດ້ລົງຄລິບກໍດົນແລ້ວພີ່ນ້ອງເອີຍ. ມື້ນີ້ກໍຊິໄດ້ລົງຄລິບຄືເກົ່າ ເພາະວ່າຄາວຽກໃນໝູ່ບ້ານບ່າວວົງ ເຂົາເຈົ້າກໍເຮັດບຸນປະຈຳປີ ບຸນກິນງະທຸກຄົນເອີຍ. ຈັ່ງໃດກໍຝາກໄປຕິດຕາມຮັບຊົມນຳກັນ. ອັນນີ້ຄືກະຕ່າສະບູສາວໂສດທຸກຄົນເອີຍ. ນີ້ ໂອ້ ປະມານສ່ຳນີ້ເລີຍນີ້. ສະບູນ້ອງກໍປະມານສ່ຳນີ້ໄດ້ເບິ່ງນີ້. ແຟັບນ້ອງ ບໍ່ແມ່ນສະບູທຸກຄົນ ແຟັບ. ອັນນີ້ຄືສະບູລ້າງໜ້ານີ້ ຂາດບໍ່ໄດ້. ຜູ້ໃດເປັນເຈົ້າສາວນີ້ຂາດບໍ່ໄດ້ກໍຄືກ້ອນຫີນທຸກຄົນເອີຍ. ໃນກະຕ່າສະບູນີ້ຕ້ອງມີກ້ອນຫີນນີ້. ເບື້ອງນີ້ກໍໄປແລ້ວທຸກຄົນເອີຍ. ປາ ກິນຕຳບັກຫຸ່ງທຸກຄົນເອີຍ. ເບິ່ງຕິບເຂົ້າແຕ່ລະຄົນນີ້ ທຸກຄົນເລີຍເນາະ. ແອ້ມບໍ່? ເປັນຕາຢາກເລີຍ. ສາມັກຄີກັນດີທຸກຄົນເອີຍ. ເບິ່ງເຂົາເຈົ້າກິນຕຳບັກຫຸ່ງນີ້ ກິນກະບ່ອນແຄບໆເນາະ. ບໍ່ໄດ້ກິນບ່ອນກວ້າງ. ອັນນີ້ກໍຈະເປັນເຮືອນຄົວຂອງສາວປາຍເດ້ພີ່ນ້ອງເອີຍ. ແຊບໆ ວ້າ ທັງເຜັດທັງແຊບເນາະ. ແຊບບໍ່? ແຊບຫຼາຍ ແຊບຫຼາຍ. ບໍ່ມີຮ້ານກິນ ເຂົາເຈົ້າກໍເລີຍ ບັນຍາກາດຕອນທ່ຽງໆ ເຂົາເຈົ້າກໍຕຳບັກຫຸ່ງ. ໃສ່ກະປູບໍ່? ໃສ່ກະປູ. ຄືບໍ່ມີກະປູ? ຄືບໍ່ມີກະປູ? ກະປູດິບບໍ່? ແຊບ ແຊບ ແຊບ. ບໍ່ໄດ້ຕຳໃສ່ເນາະ. ມັນຫຼາຍຊິໄລ່ແລ້ວນີ້. ສະບາຍດີສາວປາຍ. ໂດຍ ສະບາຍດີ. ດົນແລ້ວບໍ່ໄດ້ໄປຢ້ຽມຢາມເນາະ. ໂດຍ. ເປັນຈັ່ງໃດຕອນນີ້ ໂສດຄືເກົ່າບໍ່? ຍັງໂສດ. ໂສດຄືເກົ່າ. ໂດຍ. ບໍ່ມີຄົນລົມ ບໍ່ມີຄົນຄຸຍ. ອໍ ທຸກຄົນເອີຍ ມື້ນີ້ບ່າວວົງກໍມາກັບທີມງານທຸກຄົນ ບ່າວດົງ ແລ້ວກະມາສອງຄົນ. ອັນນີ້ກໍຈະເປັນເຮືອນຊານຂອງນ້ອງເດີ ອັນນີ້. ສາລີນ້ອງນະ ເອົາໄວ້ຢູ່ນີ້ນະດົນບໍ່? ດົນແລ້ວ. ດົນແລ້ວ. ຕອນໃດຊິປູກນະ? ເດືອນ 6 ບໍ່ ຫຼືວ່າເດືອນ 6 ພຸ້ນແຫຼະ. ຍາມລະດູຝົນ. ລະດູຝົນ ລະດູເຮັດໄຮ່ເນາະ. ໂດຍ. ເພາະວ່າຕ້ອງເກັບໄວ້ທຸກຄົນ ເຮັດເປັນແນວພັນ ເຂົາເຈົ້າເຮັດປີກາຍນີ້ ແລ້ວກະຊິໄປປູກປີນີ້ທຸກຄົນເອີຍ. ເປັນຈັ່ງໃດ ກິນເຂົ້າກິນນ້ຳແລ້ວບໍ່ເຈົ້ານະ? ກິນແລ້ວ. ກິນແລ້ວ. ກິນກັບອີ່ຫຍັງ? ຕຳບັກຫຸ່ງ. ອໍ ຕຳບັກຫຸ່ງເນາະ. ອ້າຍກະບໍ່ເຄີຍກິນຝີມືເຈົ້າ ມື້ນີ້ຢາກກິນຝີມືເຈົ້າ. ຕຳອີກໄດ້ບໍ່? ໄດ້. ໄດ້. ຄືຊິແຊບເນາະ. ຄືຊິແຊບເລີຍ. ຄົນກະງາມໆທຸກຄົນເລີຍ. ແມ່ນ. ມື້ນີ້ຈະຢູ່ກັບຜູ້ໃດຢູ່ເຮືອນ? ຢູ່ຄົນດຽວ. ຢູ່ຄົນດຽວ. ອໍ ຜູ້ບ່າວເຈົ້າບໍ່ຢູ່ບໍ່? ບໍ່ມີຜູ້ບ່າວ. ອີ່ພໍ່ອີ່ແມ່ຂອງນ້ອງໄປໃສ? ໄປໄຮ່. ໄປໄຮ່ເບິດ. ເຂົາເຈົ້າໄປເຮັດຫຍັງຢູ່ໄຮ່? ບໍ່ໄດ້ເຮັດຫຍັງ. ບໍ່ໄດ້ເຮັດຫຍັງ ໄປລະລະ. ອອກໄປຫຼິ້ນຢູ່ໄຮ່. ໂດຍ. ອໍ ທຸກຄົນເລີຍ ກໍຄືແບບວ່າຢູ່ເຮືອນຢູ່ຊານກະບໍ່ມ່ວນເນາະ ຢູ່ໄຮ່ຢູ່ນາກະມ່ວນທຸກຄົນເລີຍ. ເພາະວ່າໃນເຂດຊົນນະບົດນີ້ກໍປະມານສ່ຳນີ້ແຫຼະ ເພາະວ່າເຂົາເຈົ້າຈະບໍ່ໄດ້ຢູ່ເຮືອນຢູ່ຊານຫຼາໆນະ. ເຈົ້າມື້ນີ້ກະພັກຜ່ອນບໍ່ ຫຼືວ່າຈັ່ງໃດ? ຜ່ອນ. ຈະໄປເຮັດຫຍັງມື້ວານນີ້? ເປັນຈັ່ງໃດ ງານບຸນປະຈຳປີ ບຸນກິນງະບ້ານເຈົ້ານີ້ເປັນຈັ່ງໃດ ເມົາບໍ່? ບໍ່. ບໍ່ໄດ້ເມົາ. ບໍ່ໄດ້ເມົາ ບໍ່ໄດ້ກິນເຂົ້າ. ເຈົ້າບໍ່ໄດ້ກິນເບຍບໍ່? ໄດ້ກິນເບຍ. ເອົາກະປ໋ອງນີ້ເດ້ຊະ ກະປ໋ອງຜູ້ໃດກິນ? ບໍ່ແມ່ນເຈົ້າກິນອັນນີ້ນີ້? ບໍ່ແມ່ນ. ບໍ່ແມ່ນ. ຜູ້ໃດກິນ? ຜູ້ອື່ນບໍ່? ສາວປາຍບໍ່ກິນເບຍທຸກຄົນເດ້. ກິນແຕ່ນ້ຳຫວານ. ແມ່ນ. ເປັນຈັ່ງໃດ ອ້າຍເອົາໃຫ້ເຈົ້າມື້ນັ້ນ ນ້ຳປານີ້ໄດ້ກິນແລ້ວບໍ່? ໄດ້ກິນແລ້ວ. ເຮັດຈັ່ງໃດ? ເຮັດໃສ່ແຈ່ວ. ໃສ່ແຈ່ວ. ອໍ FC ຫຼາຍໆຄົນມາຄອມເມັນວ່າ ສາວປາຍ ໂອ້ ຄືວ່າ ຄືບໍ່ຮູ້ຈັກນ້ຳປາ ນ້ຳປາ ນ້ຳປາຫຼ້າ. ເຈົ້າບໍ່ເຄີຍກິນຕິເນາະ? ບໍ່ເຄີຍ. ຄັ້ງແລກ. ເວລາເຈົ້າຈະໃສ່ນ້ຳປາ ແລ້ວກໍເຈົ້າຢ່າໃສ່ເກືອຫຼາຍ, ຖ້າໃສ່ເກືອຫຼາຍມັນກໍຊິເຄັມ. ສ່ວນຫຼາຍຄົນໃນເມືອງເຂົາເຈົ້າຈະບໍ່ໄດ້ໃສ່ເກືອ, ເຂົາເຈົ້າກໍໃສ່ນ້ຳປາເປັນຕົວແທນອັນນ່າເກືອ ເພາະວ່າມັນເຄັມຢູ່ແລ້ວ. ເປັນຈັ່ງໃດ ໝົດແລ້ວບໍ່ ປອງປານະ? ໝົດແລ້ວ. ໝົດແລ້ວ. ເຄື່ອງທີ່ບ່າວວົງໄປໃຫ້ມື້ນັ້ນ ນ້ອງໃຫ້ໃຜແດ່? ໃຫ້ແມ່ພໍ່. ໃຫ້ແມ່ອີ່ພໍ່. ອໍ ອີ່ພໍ່ອີ່ແມ່ເຈົ້າດີໃຈບໍ່? ດີໃຈ. ອໍ ທຸກຄົນເອີຍ ບ່າວວົງກໍດີໃຈນຳ ເພາະວ່າເປັນຊ່ວງລະດູໜາວ. ຕອນນີ້ກໍຍັງໜາວຢູ່ເນາະ? ຍັງໜາວ. ຍັງຢາກໄດ້ບໍ່ເຄື່ອງ ຖ້າວ່າມີຜູ້ໃຫຍ່ໃຈດີຈາກຝັ່ງໄທຊິເອົາໃຫ້ ຫຼືວ່າຢູ່ຕ່າງປະເທດ? ຢາກໄດ້. ຢາກໄດ້. ອໍ ມື້ອື່ນ ຖ້າວ່າເຈົ້າຢາກໄດ້ມື້ອື່ນ ອ້າຍກໍຊິເອົາມາອີກ. ວ່າມີຫຍັງແດ່ຢູ່ໃນເກັດຫັ້ນນະ ບ່າວວົງກໍບໍ່ຮູ້ຄືກັນວ່າ ແຕ່ອ້າຍເພິ່ນຝາກມາໃຫ້ມື້ອື່ນ ຊິເອົາບໍ່? ຊິເອົາ. ອີ່ຫຍັງກໍເອົາໝົດເນາະ. ໂດຍ. ຂໍພຽງແຕ່ຜູ້ໃຫຍ່ໃຈດີໃຫ້ກໍເອົາເນາະ ເພາະວ່າເຮົາເປັນຄົນທີ່ບໍ່ມີເນາະນ້ອງເນາະ. ໄດ້ເທົ່າໃດເຈົ້າ ຈະໄປຂົນມັນໄດ້ຈັກຕົ້ນມື້ນັ້ນນະ? ໝົດໃນສວນຈະໄດ້ຈັກຕົ້ນ? ບໍ່ຮູ້. ບໍ່ຮູ້. ອໍ ເພາະວ່າ ບໍ່ຮູ້ ຜູ້ຂາຍກໍອີ່ພໍ່ອີ່ແມ່ເຈົ້າ. ສາວປາຍກໍເລີຍບໍ່ຮູ້ເລີຍທຸກຄົນເດີ. ເອົ້າ ມື້ນີ້ກໍໄປຢ້ຽມຢາມນ້ອງກໍປະມານສ່ຳນີ້ແຫຼະ. ອັນນີ້ກໍອີ່ພໍ່ອີ່ແມ່ເພິ່ນກໍບໍ່ໄດ້ຢູ່ເດ້. ອີ່ພໍ່ອີ່ແມ່ເພິ່ນກໍອອກໄຮ່ອອກນາທຸກຄົນເດ້. ເປັນຄົນຂະຫຍັນຄືນ້ອງນີ້ແຫຼະ. ຫຼາຍໆຄົນ ຂະຫຍັນ ຂະຫຍັນ ຫຼາຍໆຄົນ ຫຼາຍໆ FC ເວົ້າວ່າ ໂອ້ ສາວປາຍຄືຂະຫຍັນແທ້ວ່າ ທັງງາມທັງຂະຫຍັນ ແມ່ນບໍ່? ງາມບໍ່ເຈົ້າ? ບໍ່ງາມ. ບໍ່ງາມ. ແມ່ນ. ບໍ່ດົມກໍເຫັນຄັ້ງແລກເດ້. ແມ່ນບໍ່? ງາມອີ່ຫຼີ. ແມ່ນ. ຍິ້ມງາມເນາະ. ແມ່ນ. ຍິ້ມສວຍໆ ທຸກຄົນເດ້. ຂະໜາດແບບງາມຕາມທຳມະຊາດ. ມື້ນີ້ບໍ່ໄດ້ແຕ່ງໜ້າວ່າເຈົ້ານະ ໜ້າສົດໆເລີຍເນາະ. ສົດເລີຍ ກໍຍັງງາມ. ແກ້ມໃສເນາະ. ແມ່ນ. ແກ້ມລະໃສ ບໍ່ມີສິວເນາະ. ບໍ່ມີເລີຍ. ບໍ່ມີສິວ ທຸກຄົນເດ້. ແບບວ່ານ້ອງກໍບໍ່ໄດ້ທາເຄື່ອງສຳອາງຫຼາຍ. ຈັກປີແລ້ວນ້ອງ? ຮະ? 16. 16. 16 ປີ. ອ້າວ ຕອນນັ້ນຄືວ່າ 15. ຂຶ້ນມາປີນີ້ 16. ປີ 2026. ອໍ ປີ 2026. ລືມແລ້ວທຸກຄົນ ຄິດວ່າປີ 2025. ໂອ້ ປີ 2026 ກະ 16 ປີເນາະ. ເຈົ້າເກີດເດືອນຫຍັງ? ປີຫຍັງ? ວັນຫຍັງ? ບໍ່ຮູ້. ບໍ່ຮູ້. ມີແຕ່ປີ 2000 ແຫຼະ ຄຳວ່າ 16. ແມ່ນແຫຼະ ປີ 2000 ແຕ່ບໍ່ຮູ້ເດືອນກັບວັນເນາະ. ໃນໝູ່ບ້ານນ້ອງນີ້ ຖ້າວ່າຮອດຄົບຮອບວັນເກີດເຮົານີ້ ເຂົາເຄີຍຈັດວັນເກີດບໍ່? ບໍ່ເຄີຍ. ອໍ ສົມມຸດວ່າມີ FC ວ່າຊິຈັດໃຫ້ນີ້ກໍໄດ້ບໍ່? ຈັດໄດ້ບໍ່? ຈັດໄດ້. ແຕ່ບໍ່ຮູ້ວັນເກີດເນາະ ຈັກຊິຈັດມື້ໃດ. ບໍ່ຮູ້ ບໍ່ເຄີຍ. ເອີຍ ທຸກຄົນເອີຍ ບໍ່ເຄີຍຈັດວັນເກີດຊ້ຳ ແມ້ແຕ່ວັນເກີດ ເຄ້ກກໍຍັງ ເຈົ້າເຄີຍກິນບໍ່ເຄ້ກນະ? ບໍ່ເຄີຍເລີຍ. ໂອ້ ທຸກຄົນເອີຍ ຂະໜາດເຄ້ກກໍບໍ່ເຄີຍກິນ. ອີ່ຫຍັງອັນນີ້ ສາວປາຍ? ນ້ຳ. ອໍ ນ້ຳເຈົ້າໃສ່ຕຸກນີ້. ໂດຍ. ບໍ່ແມ່ນນ້ຳມັນຢູ່ນີ້ຫວາ? ບໍ່ແມ່ນ. ບໍ່ແມ່ນ. ໂອ້ ນ້ອງບໍ່ມີຕຸກ ທຸກຄົນເອີຍ ກໍຄືເອົາແບບນ້ຳມັນເຄື່ອງລົດໃຫຍ່ເນາະ. ໂດຍ. ນີ້ ນ້ຳສະອາດ. ນ້ຳຈະໄປຕັກຢູ່ໃສນ້ຳນີ້? ຢູ່ພຸ້ນ. ອໍ ໄກເນາະ ບ່ອນໄປຕັກເນາະ. ໄກ. ຍ່າງ ຫຼືວ່າຂີ່ລົດ? ຍ່າງ. ຍ່າງເອົາ. ອໍ ທຸກຄົນເອີຍ ຄັນເວລານ້ອງໄປຕັກນີ້ ຍາມແລງໆບໍ່ ຫຼືວ່າຍາມເຊົ້າ? ຍາມແລງເນາະ. ຄັນກາງເວັນແບບນີ້ກໍຄືຍ່າງບໍ່ໄດ້ ມັນແດດເນາະ. ໂອ້ ທຸກຄົນເອີຍ ນ້ຳນີ້ກໍໄປຕັກໄກໆ. ບໍ່ມີບໍ່ ແບບວ່າລົດນີ້ເຂົາເຈົ້າມາສົ່ງນ້ຳນີ້? ບໍ່ມີເນາະ. ມີແຕ່ສ່ວນຫຼາຍໄປຕັກຢູ່ພູຢູ່ຜາທຸກຄົນ ແລ້ວກໍໄປຕັກບ່ອນນ້ຳບໍ່. ອັນນີ້ກໍນ້ອງກໍຊິຍໍນ້ຳມາໃຫ້ກິນເດີທຸກຄົນເດີ. ເພາະວ່າຕາມປະເພນີ ຜູ້ໃດມາເຮືອນຊານນີ້ ຍໍພາເຂົ້າໃຫ້ກິນ ຍໍນ້ຳໃຫ້ກິນໄດ໋. ເອົາ ຮຽບຮ້ອຍບັດນີ້ເນາະ. ເຈົ້າບໍ່ໄດ້ຕຳຫູກບໍ່ມື້ນີ້ນະ? ບໍ່ໄດ້ຕຳຊີ້ນບໍ່? ບໍ່. ສຸດແລ້ວ ກໍມີແຕ່ເຮັດໃໝ່ເນາະ. ໂດຍ. ອັນນີ້ຄືນ້ຳສະອາດເດີທຸກຄົນເດີ. ສະອາດບໍ່ນ້ຳນີ້? ຕັກມາແຕ່ປ່າ ຫຼືວ່າມາແຕ່ບໍ່ມັນນະ ກະກິນເລີຍເນາະ. ທຸກຄົນ ຢູ່ບ້ານນະ ຢູ່ບ້ານບ່າວວົງກະຄືກັນໄດ໋. ເວລາໄປຕັກມາແລ້ວກະຄື ຖ້າວ່າມີຕູ້ເຢັນກະໃສ່ຕູ້ເຢັນ ແລ້ວກະກິນເລີຍເນາະ. ເຄີຍບໍ່ກິນແລ້ວກະເຈັບທ້ອງ ເຄີຍບໍ່? ບໍ່ເຄີຍບໍ່? ບໍ່ເຄີຍເນາະ. ເຄີຍກິນແລ້ວ ເພາະວ່າເຄີຍຢູ່ຕາມທຳມະຊາດ ແລ້ວກະກິນຍຳອີ່ຫຍັງກະໄດ້ທຸກຄົນເອີຍ. ບໍ່ມີຈອກເຈົ້າບໍ່? ເຈົ້າບໍ່ມີຈອກ? ບໍ່ມີ. ສະບາຍດີເດີສາວຊິວ. ອັນນີ້ຄືສາວຊິວເດີທຸກຄົນເດີ. ສາວຊິວ ສາວທີ່ບ່າວວົງໄປຖ່າຍກັບບ່າວບຸນຕາມື້ນັ້ນ ເພາະວ່າເປັນສອງ ບໍ່ແມ່ນສາວຊິວ ສາວຊາວ ສາວຊາວ. ເອີ ໂອ້ຍ ຈຳບໍ່ໄດ້ທຸກຄົນ ເພາະວ່າເປັນຝາແຝດເດີ. ອັນນີ້ເປັນສາວຝາແຝດ ແຕ່ວ່າເປັນລູກກຳພ້າ. ຕອນນີ້ກໍຄືຊິກິນຕຳໝາກຫຸ່ງເດີທຸກຄົນເດີ ມາກິນນຳກັນ. ແຕ່ພາສາໄທຈັກໝາກຫຍັງເພິ່ນບໍ່ຮູ້ຄືກັນ. ເຈົ້າຮູ້ບໍ່ສາວ? ພາສາໄທເຈົ້າຮູ້ໝາກຫຍັງນີ້? ໝາກລະກໍ. ອໍ ໝາກລະກໍ. ພາສາລາວກໍບໍ່ຈົບເນາະ ເຈົ້າບໍ່ຮຽນໜັງສືກໍເລີຍບໍ່ເປັນ. ອໍ ທຸກຄົນເອີຍ ເພາະວ່າສາວຊາວກັບສາວຊິວນີ້ ຄືບໍ່ຮຽນໜັງສືໄດ໋. ຫາຫຍັງອີກນະ? ຫາຕ່ຽວ. ຫາຕ່ຽວ ຫາຕ່ຽວຄືຫາໝາກເຜັດເນາະ. ເອີ ລະວັງຕົກສາຍຕາເດີ ຕົກສາຍຕາແລ້ວບໍ່ມີຄົນຊິເປົ່າໃຫ້ເດ້. ຍັງບໍ່ທັນກິນເຂົ້າທ່ຽງບໍ່ເຈົ້ານະ? ຍັງເນາະ. ມາຢູ່ເທິງນີ້ນະ ບໍ່ໄດ້ແດດປານໃດນີ້ ເຈົ້າຢູ່ຫັ້ນນະຕາກແດດ. ຄືບໍ່ເອົາຜ້າມາປາດເອົາ? ຖະໜັດບ່ວງບໍ່? ເອົາ ຫຼັງຈາກເອົາບ່ວງແລ້ວກະເອົາຜ້າອີກເນາະ. ຖ້າວ່າມີອັນນ່າ ແນວຂູດອັນນ່າ ໝາກຫຸ່ງນະ ສະບາຍກວ່າໂຕນັ້ນນະ. ບໍ່ມີບໍ່ໃນເຮືອນນະ? ສະໄປບໍ່ມີເນາະ. ແຕ່ງຕົວງາມແທ້ມື້ນີ້ ເຊົ້າ ເຊົ້າ ບໍ່ ລະວັງຖືກມືເດີ. ບໍ່ມີຈາມບໍ່? ມີແຕ່ເຢິງດຣວຍ. ອໍ ຜູ້ໃດຊິຕຳເຊົ້າໆ ເຈົ້າບໍ່? ອໍ ທຸກຄົນເດີ ມາເດີ ມາເດີ ມາກິນໝາກລະກໍນຳກັນ. ຄືຊິແຊບເລີຍ ເພາະວ່າບໍ່ເຄີຍໄດ້ກິນຝີມືຊາວບ້ານພຸ້ນມັງມີ ທຸກຄົນເດີ. ມື້ນີ້ເຈົ້າບໍ່ໄດ້ໄປໃສບໍ່ນ້ອງ? ບໍ່. ຢູ່ເຮືອນເນາະ. ອີກບໍ່ດົນກໍຊິໄດ້ຖາງໄຮ່ບໍ່ ຫຼືວ່າບໍ່ໄດ້ຖາງ? ອໍ ບໍ່ມີດິນ. ບໍ່ມີດິນຖາງ. ທຸກຄົນເດີ ເພາະວ່າເປັນລູກກຳພ້າກໍບໍ່ຮູ້ວ່າດິນເຮົາບ່ອນໃດບ່ອນໃດເນາະ. ອາໄສຢູ່ກັບອ້າຍທຸກຄົນເລີຍ. ຢູ່ໃນເຮືອນນ້ອງກໍສາມຄົນບໍ່? ແມ່ນບໍ່ສາວຊາວ? ແມ່ນ. ສະເກາະບ່ວງ ແມ່ນຫຍັງສະເກາະບ່ວງ? ຕຳບັກຫຸ່ງ. ເອົາ ປາດໃຫ້ແລ້ວເດີເຈົ້າເດີ. ມາຄັ້ງແລກຈະໄດ້ກິນຕຳບັກຫຸ່ງ. ອັນນີ້ຄືສາວຊິວເດີທຸກຄົນເດີ. ສະບາຍດີສາວຊິວ. ສະບາຍດີ. ຜູ້ໃດຊິຕຳນ້ອງເຈົ້າບໍ່? ໃຜ? ສາວໄປ. ອໍ ສາວໄປຊິຕຳ ແຕ່ວ່າເຈົ້າແກະເນາະ. ມື້ນີ້ກໍກິນຄັ້ງແລກເລີຍເດີທຸກຄົນເດີ. ໃສ່ໝາກເຜັດຕົວໃດ? ໝາກເຜັດຕົວນີ້ບໍ່? ໝາກເຜັດແຫ້ງເນາະ. ໝາກເຜັດຫວຽດນາມ ບໍ່ແມ່ນໝາກເຜັດລາວນີ້ເນາະ. ໝາກເຜັດນີ້ກໍອາດຈະບໍ່ເຜັດປານໃດທຸກຄົນ. ໄປຕຳ ບໍ່ມີແນວຂູດບໍ່? ມີແຕ່ຈັກເອົາບໍ່? ກິນນີ້ກັບນ້ອງຊາຍຂອງສາວໄປກໍກິນໄດ້ເດີທຸກຄົນເດີ. ແຕ່ວ່າຕອນນີ້ກໍຄືທີມງານເຮົາຊິກິນອີກ ບັນຍາກາດຍາມແລງໆ ບໍ່ແມ່ນຍາມແລງໆ ທ່ຽງໆນີ້ ໂອ້ ເໝາະກັບການກິນຕຳມະລະກໍ ຕຳໝາກຫຸ່ງ. ເກືອໄດ້ບໍ່ໄດ້ໃສ່ບໍ່ເກືອ? ໃສ່ແລ້ວເກືອ. ນີ້ ຕ້ອງໃສ່ກັບໄຟສາຍທຸກຄົນນີ້. ລະວັງຖືກຕາເດີ ຖືກຕານີ້ຄືບໍ່ມີຜູ້ບ່າວເລີຍເຈົ້າ ຕາເຈົ້າຕາບອດ.